ສະບາຍດີ ບັນດາທ່ານຜູ້ຟັງທີ່ເຄົາລົບ, ໃນໂລກທີ່ເຊື່ອມຕໍ່ກັນບໍ່ມີພົມແດນ, ທຸກປະເທດຈຳເປັນຕ້ອງມີກົນໄກໃນການພົວພັນກັບປະຊາຄົມໂລກ. ສຳລັບ ສປປ ລາວ, ກົງຈັກສຳຄັນທີ່ເຮັດໜ້າທີ່ເປັນປະຕູເຊື່ອມຕໍ່ປະເທດລາວສູ່ໂລກພາຍນອກນັ້ນກໍຄືກະຊວງການຕ່າງປະເທດ. ກະຊວງນີ້ເປັນເສນາທິການໃຫ້ແກ່ພັກລັດໃນການກຳເນີນນະໂຍບາຍການຕ່າງປະເທດ, ປົກປ້ອງຜົນປະໂຫຍດຂອງຊາດ ແລະ ຂອງປະຊາຊົນລາວໃນເວທີສາກົນ. ພາລະບົດບາດຫຼັກຂອງກະຊວງການຕ່າງປະເທດມີດັ່ງນີ້, ໜຶ່ງ, ການເປັນຕົວແທນ ແລະ ປົກປ້ອງຜົນປະໂຫຍດຂອງຊາດ. ໜ້າທີ່ໃຈກາງທີ່ສຸດແມ່ນການເປັນຕົວແທນຢ່າງເປັນທາງການຂອງ ສປປ ລາວ ໃນການພົວພັນກັບປະເທດອື່ນ ແລະ ອົງການຈັດຕັ້ງສາກົນ ເພື່ອປົກປ້ອງອຳນາດອະທິປະໄຕ, ຄວາມໝັ້ນຄົງ ແລະ ຜົນປະໂຫຍດດ້ານການພັດທະນາເສດຖະກິດສັງຄົມຂອງຊາດບົນພື້ນຖານກົດໝາຍສາກົນ. ສອງ, ການຈັດຕັ້ງປະຕິບັດນະໂຍບາຍການຕ່າງປະເທດ. ກະຊວງການຕ່າງປະເທດເປັນຈັດຕັ້ງປະຕິບັດນະໂຍບາຍການຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຢ່າງສະເໝີຕົ້ນສະເໝີປາຍ ໂດຍການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືກັບບັນດາປະເທດເພື່ອນມິດ, ຄູ່ຮ່ວມມືຍຸດທະສາດ ແລະ ເຂົ້າຮ່ວມຢ່າງຕັ້ງໜ້າໃນພາກພື້ນ ແລະ ສາກົນ ເຊັ່ນ ອາຊຽນ, ເຄເລ, ອົງການສະຫະປະຊາຊາດ, ຢູ ແລະ ອື່ນ. ສາມ, ການເຈລະຈາ ແລະ ການເຂົ້າເປັນພາຄີຂອງສົນທິສັນຍາ. ກະຊວງເປັນກົງຈັກຫຼັກໃນການເຈລະຈາ, ລົງນາມ, ໃຫ້ສັດຕະຍາບັນ ແລະ ຖອນຕົວອອກຈາກສົນທິສັນຍາ ແລະ ຂໍ້ຕົກລົງຕ່າງໆໃນລະດັບສອງຝ່າຍ ແລະ ຫຼາຍຝ່າຍ, ເຊິ່ງກວມເອົາທຸກຂົງເຂດ ບໍ່ວ່າຈະເປັນເສດຖະກິດ, ການຄ້າ, ການລົງທຶນ, ເຂດແດນ, ວັດທະນະທຳ ແລະ ອື່ນ. ສີ່, ວຽກງານກົງສຸນ ແລະ ການປົກປ້ອງພົນລະເມືອງລາວ. ນີ້ຄືໜ້າທີ່ທີ່ໃກ້ຊິດຕົວປະຊາຊົນທີ່ສຸດ. ກະຊວງຮັບຜິດຊອບວຽກງານກົງສຸນ ເຊັ່ນ ການອອກໜັງສືຜ່ານແດນ ງະແທງ ໃຫ້ແກ່ພົນລະເມືອງລາວ, ການອອກວີຊາ ແຢທໍ ໃຫ້ແກ່ຊາວຕ່າງປະເທດ. ສິ່ງທີ່ສຳຄັນທີ່ສຸດຄືການຄຸ້ມຄອງ, ຊ່ວຍເຫຼືອ ແລະ ປົກປ້ອງສິດຜົນປະໂຫຍດອັນຊອບທຳຂອງພົນລະເມືອງ ແລະ ນິຕິບຸກຄົນລາວທີ່ດຳລົງຊີວິດ, ເຮັດວຽກ, ສຶກສາຮ່ຳຮຽນ ຫຼື ເດີນທາງໃນຕ່າງປະເທດ. ຫ້າ, ການຄຸ້ມຄອງລະບົບສະຖານທູດ ແລະ ຄະນະຜູ້ແທນ. ກະຊວງການຕ່າງປະເທດເປັນຜູ້ດູແລບໍລິຫານເຄືອຂ່າຍສະຖານເອກອັກຄະລັດຖະທູດ, ສະຖານກົງສຸນໃຫຍ່ ແລະ ຄະນະແທນຂອງ ສປປ ລາວ ປະຈຳຢູ່ຕ່າງປະເທດ. ສະຖານທູດເຫຼົ່ານີ້ເປັນດັ່ງດ່ານໜ້າໃນການປະຕິບັດວຽກງານການທູດ ແລະ ເປັນທີ່ຂອງຄົນລາວໃນຕ່າງແດນ. ສະຫຼຸບແລ້ວ, ກະຊວງການຕ່າງປະເທດມີບົດບາດສຳຄັນໃນຖານະນັກການທູດຂອງປະເທດ, ເປັນທັງຜູ້ພິທັກຜົນປະໂຫຍດຂອງຊາດ ແລະ ເປັນທັງຜູ້ໃຫ້ບໍລິການເບິ່ງແຍງປະຊາຊົນໃນຕ່າງແດນ. ການຕ່າງປະເທດທີ່ເຂັ້ມແຂງຈະຊ່ວຍຍົກລະດັບບົດບາດຂອງ ສປປ ລາວ ໃນເວທີໂລກ ແລະ ນຳມາຊຶ່ງສັນຕິພາບ, ຄວາມໝັ້ນຄົງ ແລະ ການພັດທະນາທີ່ຍັ່ງຍືນ. ຫວັງວ່າຄລິບວິດີໂອນີ້ຈະເປັນປະໂຫຍດສຳລັບທ່ານບໍ່ຫຼາຍກໍໜ້ອຍ. ຢ່າລືມກົດໄລ, ກົດແຊ, ກົດຕິດຕາມ ເພື່ອບໍ່ພາດຄວາມຮູ້ຮອບຕົວດີ.